ກາບສະບາຍດີ ກາບສະຫວັດດີພີ່ນ້ອງຝັ່ງໄທ ແລະ ຝັ່ງລາວເດີ້. ສຳລັບມື້ນີ້ກໍພາມາເບິ່ງເນາະ ວິຖີຊີວິດຂອງຄົນລາວ ຫຼືວ່າຄົນອີສານເນາະ ໃນການເຮັດເມນູປຸ້ນເຫັດປວກເນາະ ເຫັດປວກຕາບ. ຫຼັງຈາກເຮົາປີ້ງເຫັດສຸກຮຽບຮ້ອຍແລ້ວເນາະ ເຮົາກໍໄດ້ເອົາເຫັດອັນຫຍັງກຽມໃສ່ຄົກເນາະ ເພື່ອຕຳເນາະ ໃສ່ຜົງນົວຕາມທີ່ມັກເລີຍເນາະ ແລ້ວກໍຕຳ ຕຳ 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 ຕຳຈົນແຫຼກເລີຍເນາະ. ຈາກນັ້ນກໍຕຳ ຕຳໄປເລື້ອຍໆ ຕຳເລື້ອຍໆ ໂອ້ຍ ຄົກກໍນ້ອຍພຸ້ນເນາະ ທັງຕຳທັງເຫ່ຍ. ສຳລັບອັນຂັ້ນຕອນກໍຍັງຢາກອັນທຸລັກທຸເລແນວໜຶ່ງເນາະ ເພາະວ່າຄົກມັນນ້ອຍເນາະ ເພາະວ່າເຫັດເຮົາກໍປີ້ງຫຼາຍແລ້ວເນາະ ເພາະວ່າໄດ້ເຫັດປວກມາກໍຫຼາຍເຕີບເນາະ ມາປີ້ງຈົນເບິດເລີຍ ແລ້ວກໍຕຳ ຕຳ ຕຳ ຕຳຕໍ່ໄປລະ ຈົນແຫຼກແລ້ວເນາະ. ຕຳ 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 ຕຳໄປເລື້ອຍໆພຸ້ນແຫຼະ ຈົນໃກ້ຊິແຫຼກແລ້ວເນາະ. ຂັ້ນຕອນນີ້ກະຕັດມາພາບນີ້ກະໃກ້ຊິແຫຼກແລ້ວ ເພາະວ່າມັນຕຳຍາກໜ້ອຍໜຶ່ງເນາະ. ຕຳ ຕຳ ຕຳໄປເລື້ອຍໆ ໃຊ້ຄວາມພະຍາຍາມໜ້ອຍໜຶ່ງເນາະ ກວ່າຈະໄດ້ກິນຂອງດີເນາະ ໂດນໆໄດ້ກິນ. ຫຼັງຈາກຫັ້ນຕັດມາຮອບນີ້ກະໄດ້ຊອຍຫອມ ຊອຍຫອມບົ່ວຫອມຫຍັງໃສ່ເນາະ. ໂອ້ ເອົາເປັນວ່າໃກ້ຈະເສັດແລ້ວເນາະ ໃກ້ຈະໄດ້ກິນແລ້ວ. ຊອຍ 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 ຊອຍຜັກໃສ່ເນາະ. ຕັດມາຮອບນີ້ກໍເສີບໃສ່ຈານ ຕັກໃສ່ຈານຮຽບຮ້ອຍເນາະ ພ້ອມຮັບປະທານແລ້ວຄັບ. ມາເດີພີ່ນ້ອງເດີ ມາກິນເຂົ້າກິນອາຫານນຳກັນເດີ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີ ເພື່ອຈະໄດ້ບໍ່ພາດຄລິບໃໝ່ໆຈາກພວກເຮົາເດີ. ຂໍຂອບໃຈ.